ວິດີໂອນີ້ແມ່ນເໝາະສຳລັບນ້ອງໆນັກຮຽນທີ່ຈົບຫ້ອງ ປ.5 ກຽມຂຶ້ນຫ້ອງ ມ.1 ເດີ ເພາະວ່າມື້ນີ້ຄູລາຕີຈະມາສອນກ່ຽວກັບຄຳສັບຢູ່ໃນຊັ້ນ ມ.1 ເລີຍ ຈະເປັນຄຳສັບຢູ່ໃນ Unit 1 Lesson 1 ເລີຍ ບົດທີ 1 ພາກທີ 1 ເລີຍເນາະ. ຢູ່ໃນນີ້ ຖ້າວ່າເຮົາຮຽນໄວ້ກ່ອນ ເຮົາສຶກສາໄວ້ກ່ອນ ເວລາເຮົາໄປຮອດຍາມເຂົ້າໂຮງຮຽນມາ ເຮົາຮຽນຕົວຈິງ ເຮົາມາຮຽນລືມຄືນ ເຮົາກໍຈະຈື່ງ່າຍ ເພາະວ່າເຮົາໄດ້ຮຽນຜ່ານມາແລ້ວເນາະ ເຮົາກໍຈະມີຄວາມຄຸ້ນເຄີຍ. ຖ້າວ່າຜູ້ໃດຕັ້ງໃຈແທ້ ນຳໄປຝຶກຊ້ອມ ໝັ່ນອ່ານ ໝັ່ນຂຽນ ໝັ່ນເວົ້າ ມັນກໍຈະຈື່ເນາະ. ເຮົາມາເບິ່ງຄຳສັບນຳກັນເລີຍ ຄຳສັບທີໜຶ່ງເນາະ. ຄຳສັບທີໜຶ່ງນີ້ແມ່ນ BYE ອ່ານວ່າ bye bye ແປວ່າລາກ່ອນ. ຄຳສັບທີສອງ FINE ອ່ານວ່າ fine fine. ໂຕນີ້ ໂຕທີ່ຄູລາຕີຂຽນສຽງອ່ານນີ້ ໂຕໃດທີ່ມັນມີຕົວຍ້ອງຫົວແບບນີ້ຫັ້ນ ແມ່ນໝາຍຄວາມວ່າໃຫ້ເຮົາເນັ້ນສຽງໂຕນັ້ນເນາະ. Fine fine ແປວ່າສະບາຍດີ ຍ້ອນວ່າໂຕ N ໂຕ N ກັບໂຕ E ນີ້ມັນຈະອອກສຽງ ນ ນົກເນາະ. ໂຕ I ຈະແມ່ນສະຫຼະໄອ F ແມ່ນ ຝ ໄຟ. ຕໍ່ໄປ good ເນາະ good afternoon good afternoon ແປວ່າສະບາຍດີຕອນບ່າຍ ນີ້ເນາະ ສະບາຍດີຕອນບ່າຍ. ຕໍ່ໄປ good evening good evening ແປວ່າສະບາຍດີຕອນແລງ. ຕໍ່ໄປ good morning good morning ແມ່ນສະບາຍດີຕອນເຊົ້າ. Goodbye goodbye ແມ່ນລາກ່ອນ. ຕໍ່ໄປ how are you how are you how are you ແປວ່າເຈົ້າສະບາຍດີບໍ່? ຕໍ່ໄປ hello hello hi hi ໝາຍຄວາມວ່າ hello ກໍແປວ່າ ເປັນການທັກທາຍແບບລຶ້ງເຄີຍ ແບບສະໜິດກັນເນາະ. Hi hi ກໍແປວ່າອັນດຽວນີ້ ເຮົາຈະເວົ້າວ່າ hello ກໍໄດ້ ຫຼືວ່າເຮົາຈະເວົ້າວ່າ hi ກໍໄດ້ຄືກັນເນາະ ເປັນການທັກທາຍແບບເຮົາລຶ້ງເຄີຍ ແບບໝູ່ຄູ່ກັນແບບນີ້. ຕໍ່ໄປ thank you thank you ຢູ່ໃນນີ້ຄູຂຽນ thank you ກັບ thank you ເພາະວ່າມີນັກຮຽນ ຜ່ານມາເຄີຍມີນັກຮຽນມັກຖາມວ່າ ອາຈານ ເປັນຫຍັງຄືບໍ່ອ່ານຄຳນີ້ເນາະ ວ່າເປັນອັນ you ຄືອ່ານ thank you ມັນມາ Q ຍ້ອນວ່າມັນມາຄວບກັບສຽງໂຕ K ນີ້ເນາະ ມາຄວບນີ້ KYOU ນີ້ ມາຄວບກັນ ມັນຈຶ່ງອອກແບບລັ່ນສຽງເຂົ້າຫາກັນ ອ່ານໄວຫັ້ນນະ ມັນຈະໄປເປັນສຽງ thank you ເລີຍເນາະ. ຜູ້ໃດຈະອ່ານ thank you ກໍໄດ້ເດີ ບໍ່ເປັນຫຍັງ ແຕ່ແນະນຳໃຫ້ອ່ານ thank you ຫຼາຍກວ່າ. Thank you ນີ້ຈະແປວ່າຂອບໃຈ. ເປັນແນວໃດ ບົດຮຽນບົດທີ 1 ຍາກຫຼາຍບໍ່ນ້ອງໆ?